ເຈົ້າ ສະບາຍດີຕອນເຊົ້າເນາະ ກັບບັນຍາກາດຢູ່ທີ່ເມືອງສະປາ ໃນຕອນນີ້ເວລາປະມານ 12 ໂມງເຄິ່ງເນາະ ເຊິ່ງເປັນຕອນທ່ຽງພໍດີ ແຕ່ວ່າປົກຄຸມໄປດ້ວຍໝອກ ແລະ ຝົນລະອອງ. ເຊິ່ງນີ້ກໍແມ່ນໂບດຂອງພະເຢຊູເນາະ ເປັນອີກບ່ອນໜຶ່ງທີ່ແຂກທ່ອງທ່ຽວມາສຳລັບເຊັກອິນ ຖ່າຍຮູບຕ່າງໆ. ແລ້ວຕໍ່ໄປເຮົາຈະໄປເລາະເບິ່ງດ້ານລຸ່ມເນາະ ວ່າຈະມີຫຍັງແດ່. ເຊິ່ງຕອນນີ້ຖືວ່າໝອກໜາຕາພໍສົມຄວນເນາະ. ຕອນນີ້ເຮົາຈະເລາະໄປເລື້ອຍໆເນາະ ຈົນ ນີ້ກໍແມ່ນຄົນຊົນເຜົ່າເນາະ ຄົນທ້ອງຖິ່ນ ຫຼືວ່າພາສາຫວຽດຄົນຊົນເຜົ່າເຮີມົ້ງ ເຊິ່ງເຂົາເຈົ້າຈະມາຂາຍວັດຖຸຕ່າງໆ ເຊິ່ງສະແດງເຖິງເອກະລັກຂອງຊົນເຜົ່າມົ້ງນັ້ນເອງເນາະ. ເຊິ່ງດ້ານໜ້ານີ້ກໍເປັນເດີ່ນເນາະ ເປັນເດີ່ນສະໂມສອນສຳລັບການສະແດງ ການໂຊຕ່າງໆ ໂຊສິລະປະທ້ອງຖິ່ນ ຫຼືວ່າມີງານຕ່າງໆເນາະ ຈະໄດ້ມາຈັດຂຶ້ນຢູ່ທີ່ນີ້. ເຊິ່ງນີ້ກໍເປັນອ້ອມຮອບຕົວເມືອງສະປາເນາະ ເຊິ່ງຕັ້ງຢູ່ເຂດພູສູງ ເປັນຄ້ອຍໂນນເນາະ. ເຊິ່ງເຮົາເດີນທາງຂຶ້ນມາກໍທາງຄົດລ້ຽວ ທາງອັນຕະລາຍພໍສົມຄວນເນາະ ທາງນ້ອຍ ໂຄ້ງຂຶ້ນພູເພື່ອຊິຮອດນີ້ກໍພໍແຮງ. ແລະ ດ້ານໜ້າຂອງເຮົາຄືເປັນຮ້ານສັບພະສິນຄ້າເນາະ ຊັນພລາຊາ ເປັນຮ້ານໜຶ່ງທີ່ເໝາະສຳລັບການຖ່າຍຮູບວິວງາມ. ດ້ານຊ້າຍມືນັ້ນກໍຄືເປັນໂຮງແຮມເນາະ ໂຮເທວ. ສະໂມສອນກວ້າງພໍສົມຄວນເນາະ ເດີ່ນບົນການສະແດງນີ້ ແຕ່ວ່າບັນຈຸໄດ້ຫຼາຍຄົນເລີຍ ສາມາດມາຮັບຊົມ ຮັບຟັງການສະແດງສິລະປະຕ່າງໆ. ຕອນນີ້ອາກາດໜາວພໍສົມຄວນເນາະ ອຸນຫະພູມຢູ່ທີ່ 8 ອົງສາ. ເຊິ່ງມື້ອື່ນເຮົາຈະຂຶ້ນໄປທີ່ຈອມພູທີ່ສູງທີ່ສຸດໃນອິນໂດຈີນ ນັ້ນກໍຄືຈອມພູຟານຊີປານ ເຊິ່ງມີຄວາມສູງຈາກໜ້ານ້ຳທະເລ 3,143 ແມັດ. ເຊິ່ງອາກາດຢູ່ທີ່ນັ້ນຈະມີລົມແຮງ ມີຝົນເນາະ. ມື້ອື່ນເຮົາຈະຂຶ້ນໄປເບິ່ງບັນຍາກາດພ້ອມໆກັນເລີຍ. ແຕ່ນີ້ເຮົາມາເລາະທ່ຽວຊົມຕົວເມືອງສະປາກັນກ່ອນ. ເຊິ່ງເຮົາເດີນທາງມາຈາກຮ່າໂນ້ຍໃຊ້ເວລາປະມານ 7 ຫາ 8 ຊົ່ວໂມງເນາະ ລົດກໍແລ່ນທຳມະດາ ບໍ່ໄດ້ໄວປານໃດ. ເຮົາອອກເດີນທາງປະມານ 5 ໂມງເຊົ້າ ມັນ 12 ໂມງມາຮອດຕົວເມືອງສະປາເນາະ. ເປັນເມືອງເນາະ ເມືອງສະປາຕັ້ງຢູ່ແຂວງລາວກາຍ ພາກເໜືອສຸດຂອງຫວຽດນາມ ເຊິ່ງມີຊາຍແດນຕິດກັບປະເທດຈີນນັ້ນເອງ. ນີ້ກໍເປັນຮ້ານກິນດື່ມເນາະ ສຳລັບອ້ອມຕົວເມືອງເປັນຮ້ານກິນດື່ມ ຮ້ານປີ້ງ ຮ້ານເຝີ ຮ້ານກິນເຂົ້າອີ່ຫຍັງຕ່າງໆ ຄົບຊຸດເນາະ. ສຳລັບລົດແທັກຊີ ລົດຮັບສົ່ງນັກທ່ອງທ່ຽວແມ່ນມີບໍ່ຂາດສາຍເນາະ ສຳລັບຄົນທີ່ຢາກຈະໄປທ່ຽວຢູ່ທີ່ນີ້. ເຊິ່ງເຮົາຈະພາເລາະຊົມບັນຍາກາດໄປພ້ອມໆກັນເລີຍ. ນີ້ເປັນແຜນທີ່ເນາະ ຊີ້ບອກໝູ່ບ້ານຕ່າງໆ ທີ່ແນະນຳໃຫ້ນັກທ່ອງທ່ຽວໄປເບິ່ງໄປຊົມເນາະ. ນີ້ກໍແມ່ນພາບລວມໆຂອງໃນຕົວເມືອງສະປາເນາະ ເຊິ່ງຖະໜົນອາດປຽກຕະຫຼອດຍາມ ເພາະເປັນໝອກ ມີໝອກຕົກລົງມາເນາະ ເຮັດໃຫ້ຫົນທາງປຽກຊຶມ. ເຊິ່ງມື້ນີ້ອຸນຫະພູມຈະບໍ່ດີປານໃດເນາະ ເພາະວ່າອາກາດໜາວແດ່. ຊິໜາວກໍບໍ່ໜາວ ເພາະວ່າຊິໜາວ ຄັນໜາວເກີນ ໜາວແຮງເຖິງຕິດລົບ ອຸນຫະພູມວິວຈະງາມເນາະ ເປັນຫິມະເລີຍແຖວນີ້. ແຕ່ຖ້າແດດຮ້ອນກໍຈະເປັນວິວສວຍງາມເຊັ່ນກັນ. ແຕ່ມື້ນີ້ອາກາດພໍດີກະເທີນເນາະ ພໍດີມືດ ມືດໝອກ ມືດຄຶ້ມ ບໍ່ສາມາດໃຫ້ເຮົາເຫັນວິວໄດ້. ເຊິ່ງອາກາດໜາວເນາະ ຕອນນີ້ອາກາດໜາວພໍສົມຄວນ. ທ່ານໃດທີ່ຈະໄປທ່ຽວຕ້ອງຢ່າລືມຖືເສື້ອກັນໜາວ ໝວກ ກັນເຈາະ ອີ່ຫຍັງຕ່າງໆເນາະ ສຳລັບດູແລຮ່າງກາຍຂອງເຮົາເອງ. ຖືວ່ານັກທ່ອງທ່ຽວບໍ່ຫຼາຍເນາະມື້ນີ້ ນັກທ່ອງທ່ຽວບໍ່ຫຼາຍປານໃດ ເພາະອາກາດໜາວ ພໍດີກະເທີນວ່າຊັ້ນ. ຖືວ່າຄັນຊິໜາວອີ່ຫຼີກໍມີຫຼາຍນັກທ່ອງທ່ຽວເນາະ ຖ້າຊິແດດກໍມີຫຼາຍ. ອັນນັ້ນຊິໜາວ ເພາະວ່າເຂົາມາເບິ່ງຫິມະເນາະ ຫິມະຈະຕົກລົງຢູ່ທີ່ນີ້ ແຕ່ອາກາດແດດຈະໄປຊົມວິວສວຍງາມຢູ່ທີ່ຈອມພູທີ່ສູງທີ່ສຸດໃນອິນໂດຈີນເນາະ. ເຊິ່ງມື້ນີ້ອາດຈະຫຼາຍ ມື້ອື່ນເນາະ ມື້ອື່ນອາກາດຈະແດດຮ້ອນຕື່ມອີກເນາະ ເຊິ່ງໜ້າຈະມີນັກທ່ອງທ່ຽວເຂົ້າມາຫຼາຍ. ນີ້ເປັນໜອງເນາະ ໜອງສະຂະໜາດໃຫຍ່ທີ່ຢູ່ອ້ອມຮອບດ້ວຍຕຶກເຮືອນຊານປະຊາຊົນ ຮ້ານຄ້າອີ່ຫຍັງຕ່າງໆເນາະ. ນີ້ກໍເປັນສວນດອກໄມ້ທີ່ປະດັບປະດາໃຫ້ສວຍງາມ. ນີ້ກໍເປັນໂຮງແຮມເນາະ ໂຮງແຮມ ຮ້ານກິນດື່ມທີ່ອ້ອມຮອບຕາມແຄມເສັ້ນທາງ. ນີ້ເປັນການຫຍິບຖັກແຊວຂອງເຂົາເຈົ້າເນາະ ຄົນທ້ອງຖິ່ນ ເຂົາຈະເຮັດຂາຍໃຫ້ນັກທ່ອງທ່ຽວ ແລະ ຈະມີເດັກນ້ອຍເນາະ ເດັກນ້ອຍອຸ້ມນ້ອງນ້ອຍໆ ຕົວນ້ອຍໆ ໜາວໆ ມາເລາະຂາຍເຄື່ອງວັດຖຸສິ່ງຂອງເປັນທີ່ລະນຶກໃຫ້ນັກທ່ອງທ່ຽວເນາະ. ເຊິ່ງເດັກນ້ອຍປະມານ 5-6 ປີ ແລ້ວກໍຈະມີອຸ້ມນ້ອງເນາະ ອຸ້ມນ້ອງໄວ້ທາງຫຼັງປະມານ 5-6 ເດືອນປະມານນີ້ກໍຍັງມີ. ເພາະເດັກນ້ອຍທີ່ ເດັກນ້ອຍເຂົາຈະຫາຂາຍ ຫາເງິນເອງເນາະ ເຂົາຫາເງິນ ຫຼືວ່າເປັນອີ່ຫຍັງກໍບໍ່ຮູ້ເນາະ ແຕ່ວ່າທ່ານໃດຈະມາສະປາ ຈະເຫັນແນ່ນອນເດັກນ້ອຍທີ່ອຸ້ມນ້ອງເລາະຂາຍເຄື່ອງຕ່າງໆເນາະ. ເຊິ່ງເຂົາເຈົ້າອາດຢູ່ດຶກ 1 ໂມງ 2 ໂມງຍັງເຫັນເນາະ ເຂົາເຈົ້າບາງທີກໍນອນຕາມແຄມທາງເລີຍ. ເພາະໄດ້ຍິນເຂົາວ່າ ຊົນເຜົ່ານີ້ເປັນຊົນເຜົ່າທີ່ເມຍເຮັດອັນນັ້ນເນາະ ເຮັດວຽກດູແລຜົວເນາະ. ທີ່ນີ້ຈະມີຄົນຊົນເຜົ່າໄທດຳ ໄທຂາວເນາະ ເຊິ່ງເຂົາຈະມາຢູ່ທີ່ນີ້ ຊົນເຜົ່າມົ້ງ ຫຼາຍສຸດແມ່ນຊົນເຜົ່າມົ້ງຢູ່ທີ່ນີ້. ອາຫານເປັນເອກະລັກຢູ່ທີ່ນີ້ແມ່ນມ້າເນາະ ຕົວມ້າ ເຊິ່ງເປັນອີກອາຫານໜຶ່ງທີ່ມີຊື່ສຽງ ທີ່ນິຍົມກິນຂອງຄົນໃນສະປານີ້ ເປັນອາຫານທີ່ຕ້ອນຮັບແຂກທ່ອງທ່ຽວ ທີ່ວ່າສະປາຕ້ອງໄດ້ກິນເນາະ. ເລີ່ມເຫັນນັກທ່ອງທ່ຽວແລ້ວເນາະ ອາກາດເລີ່ມສະຫວ່າງ ເລີ່ມເຫັນນັກທ່ອງທ່ຽວເລີ່ມຫຼາຍຂຶ້ນ ຈະມີຄົນຈີນ ຄົນຈີນກໍຫຼາຍ ຄົນຫວຽດເອງກໍຫຼາຍມາທ່ຽວເນາະ ເພາະເປັນເມືອງທີ່ສວຍງາມ ທາງດ້ານພູຜາທຳມະຊາດ ແລະ ອຸນຫະພູມທີ່ໜາວ ໜາວເຢັນຕະຫຼອດປີ. ເຊິ່ງຕອນນີ້ເຮົາຈະກັບຫໍພັກຂອງພວກເຮົາເນາະ ເຊິ່ງຢູ່ແຄມໜອງໃກ້ຕົວເມືອງ ຍ່າງເຂົ້າໄປເມືອງປະມານ 500 ແມັດເນາະ ກໍຮອດຕົວເມືອງເລີຍ. ເຊິ່ງຫໍພັກຂອງເຮົາ ເຮົາພັກຢູ່ທີ່ເມີຍໂຮ ເມີຍໂຮເທວ ລະດັບສາມດາວເນາະ. ນີ້ເດັກນ້ອຍເຂົາມາຂາຍ ລະດັບສາມດາວ ຄືນໜຶ່ງປະມານ ຕົ້ນອາທິດແມ່ນປະມານ 800,000 ເນາະ ຫ້ອງໜຶ່ງມີສອງຕຽງ ຕູ້ໃສ່ເຄື່ອງ ຕູ້ເຢັນ ທີວີ ແອ ເຄື່ອງປັບນ້ຳຮ້ອນ ມັນມີຄົບເນາະ ເຊິ່ງເຮົາຈະເຂົ້າໄປເບິ່ງຂ້າງໃນ. ຕົກແຕ່ງສວຍງາມເນາະ ທາງດ້ານໂຮງແຮມແຫ່ງນີ້ ຈະມີເຂົາເຈົ້າມີບອງໝີ ບອງສັດຕ່າງໆເນາະ ໃສ່ບອງເຫຼົ້າ ໂຊໃຫ້ແຂກນັກທ່ອງທ່ຽວເບິ່ງ. ເຊິ່ງເຮົາໄດ້ເຊົ່າຢູ່ທີ່ຫ້ອງ ຢູ່ທີ່ຊັ້ນສອງເນາະ ເຊິ່ງຂຶ້ນເບິ່ງຫ້ອງເປັນຈັ່ງໃດ. ຫ້ອງຢູ່ທີ່ນີ້ເຂົາໃຊ້ເປັນກັດ ເປັນບັດເນາະ ບໍ່ໄດ້ໃຊ້ກະແຈລັອກ ອາໄສບັດ ອາໄສຄີກັດ ປິດເປີດປະຕູ. ນີ້ເປັນຕຽງນອນເນາະ ສອງຫ້ອງ ຕູ້ໃສ່ເຄື່ອງ ມີແວ່ນ ມີທີວີ ພັດລົມ ຕູ້ເຢັນ ເຄື່ອງຕົ້ມນ້ຳ ແລະ ເມນູຕ່າງໆເນາະ ສາມາດສັ່ງໄດ້. ນີ້ເປັນຫ້ອງນ້ຳເນາະ ຖືວ່າສະອາດໃຊ້ໄດ້. ເປັນຄືນເຮົາມາມື້ນີ້ແມ່ນຖືກຕົກລາຄາປະມານຄືນລະລ້ານດົງເນາະ ປະມານ 400,000 ກີບຕໍ່ຄືນ ເພາະວ່າເປັນທ້າຍອາທິດເນາະ ເປັນທ້າຍອາທິດມັນຈະມີລາຄາເພີ່ມຂຶ້ນ. ແລະ ຕອນນີ້ເຮົາຈະພາໄປເລາະຍາມກາງຄືນຕໍ່ເນາະ ວ່າການປະດັບປະດາຂອງເຂົາເຈົ້າຈະເປັນຈັ່ງໃດ ຈະສວຍງາມສ່ຳໃດ. ຕອນນີ້ເຮົາຢູ່ທີ່ປະມານ 6 ໂມງແລງ. ບັນຍາກາດຢູ່ທີ່ເນາະ ມືດຕະຫຼອດເນາະ ເພາະວ່າມີໝອກປົກຄຸມ ຝົນຝອຍລົງມາຕະຫຼອດໄລຍະເລີຍ. ເຮົາທ່ຽວຊົມບັນຍາກາດກາງຄືນ. ຮ້ານແສງສີສຽງ ຄາຣາໂອເກະ ຮ້ານບັນເທີງຄົບວົງຈອນເນາະຢູ່ນີ້ ແຕ່ມີລາຄາສູງ ລາຄາແພງ. ອາຫານຢູ່ຮາໂນ້ຍກໍວ່າແພງແລ້ວເນາະ ແຕ່ວ່າມາທີ່ນີ້ຄູນຂຶ້ນ ຄູນຂຶ້ນສອງສາມເທື່ອພຸ້ນແຫຼະ ອາຫານຈາກຮານອຍເພີ່ມຂຶ້ນສອງສາມເທົ່າ ຖືວ່າແພງພໍສົມຄວນ. ນີ້ເປັນຮ້ານໂຮງແຮມເນາະ ຢູ່ໜ້າແຄມທາງ ເຂົາຈະຂາຍປີ້ງ ຂາຍອີ່ຫຍັງຕ່າງໆ ຂາຍປີ້ງ ຂາຍຕົ້ມ ຂາຍຫຍັງທີ່ຮ້ອນໆ ເພື່ອກິນບັນເທົາອາກາດໜາວ. ອາກາດໜາວເຢັນເນາະຕອນນີ້ ຕ້ອງໃສ່ເສື້ອສອງສາມຊັ້ນຈຶ່ງຊິອຸ່ນເນາະ ເສື້ອໜາໆໃສ່ ຖ້າບໍ່ຊັ້ນຈະໜາວແນ່ນອນ. ຍ່າງເຂົ້າ ຕອນນີ້ເຮົາຈະໄປເຂົ້າຮ້ານອາຫານເນາະ. ການກິນຂອງຮ້ານອາຫານຂອງຢູ່ຫວຽດນາມ ເຂົາເຈົ້າຈະບໍ່ເຫັນເຂົາເຮັດມາພ້ອມກັນຈັກເທື່ອເນາະ. ກິນນຳ ເຂົາເຮັດມານຳ ກິນນຳ ເຮັດເສີບນຳເຂົາເຈົ້າ. ຕອນນີ້ເຮົາຈະເຂົ້າຮ້ານເບິ່ງເນາະ ຮ້ານອາຫານທີ່ເຮົາຈະກິນ. ເຮົາຂຶ້ນຊັ້ນສອງເນາະ. ເຫຼົ້າໄຫ. ເຄື່ອງດື່ມ. ນີ້ກໍແມ່ນການກະກຽມອາຫານເນາະ ເຊິ່ງບໍ່ທັນແລ້ວ ແຕ່ວ່າເຮົາກິນນຳ ເສີບນຳ ເຂົາເຈົ້າກິນນຳ ເສີບນຳຕະຫຼອດເນາະ. ຮ້ານອາຫານນີ້ກໍເປັນວິວທາງຮ້ານອາຫານ ກົງກັນຂ້າມກໍແມ່ນຮ້ານອາຫານເນາະນະ. ເຂົາເຈົ້າແຂກເຕັມ ເຂົາກິນເຂົາ. ນີ້ກໍແມ່ນອາຫານເນາະ ເປັນແກງ ສົດນ້ຳຮ້ອນ ອີ່ຫຍັງຕ່າງໆ ປີ້ງເປັດ ອາຫານເນາະ. ຕອນນີ້ເຮົາກໍຈະໄປເລາະເບິ່ງດ້ານໃນຕໍ່ເນາະ ຍ່າງໄປເລື້ອຍໆຈົນສຸດທາງພຸ້ນລະ. ໄປເບິ່ງວິວພ້ອມໆກັນເລີຍ. ວິວຍາມກາງຄືນອາດຈະບໍ່ແຈ້ງເນາະ ເພາະມີໝອກປົກຄຸມຫຼາຍພໍສົມຄວນ. ຕອນນີ້ເຮົາຫາເລາະຮ້ານກິນດື່ມເນາະ ຫາດື່ມເບຍຈັກແກ້ວສອງແກ້ວ. ມາຮ້ານ ມາສະປາ ເຮົາຕ້ອງທ່ຽວໃຫ້ຄົບສະຖານທີ່ເນາະ ວ່າຈະເປັນຈັ່ງໃດ ເພື່ອຊອກຮູ້ວັດທະນະທຳຂອງເຂົາ ການກິນດື່ມຂອງເຂົາເຈົ້າ ບໍລິການຂອງເຂົາເຈົ້າຈະເປັນຈັ່ງໃດເນາະ. ນີ້ລົດແທັກຊີແລ່ນບໍ່ຂາດສາຍເນາະ. ເຊິ່ງໃນມື້ອື່ນເຮົາຈະໄປຕໍ່ຢູ່ທີ່ໝູ່ບ້ານຂອງຊົນເຜົ່າມົ້ງເນາະ ແລ້ວກໍຈະໄປທີ່ຈອມພູທີ່ສູງທີ່ສຸດໃນອິນໂດຈີນເນາະ.